ຳນີ້ເດີຫົວໜ້າເດີ ຫຼາຍກວ່ານີ້ເຮົາກໍເຮັດໃຫ້ບໍ່ໄດ້ລະ. ສັ່ນບໍ່ບາດນີ້ທຸກຄົນ? ມື່ນລະຢ່າງກໍຢ່າວ່າບໍ່ມື່ນເດີ. ໂທ້ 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 ໂທ້. ສະບາຍດີເດີທຸກຄົນເດີ ສະບາຍດີຕອນເຊົ້າເນາະ. ມື້ນີ້ນີ້ກະຕ້ອງໄດ້ຂົນສົ່ງເນາະທຸກຄົນເນາະ ໂດຍການໃຊ້ລົດຈັກເນາະ ຂົນສົ່ງປຸ໋ຍນີ້ແຫຼະ ເອົາໄປທັງໝົດ 15 ກະສອບເນາະ ແຕ່ວ່າຕອນນີ້ເອົາໄປໄດ້ເຈັດກະສອບລະ. ເອົາໄປໃໝ່ນີ້ມີແຕ່ສອງກະສອບ ແຕ່ວ່າຊິມາເອົານີ້ປະມານແປດຖ້ຽວເນາະທຸກຄົນ. ມາເບິ່ງວ່າໂຕເອົາໄປຈັ່ງໃດເນາະ ເອົາໄປເທື່ອລະສອງກະສອບ. ຮະ? ຫົກກໍເປັນແປດເດ້. ມີສອງ ເອົາເກົ້າກະສອບນະ ເອົາມາໄດ້ປະມານ ໜ້າຈະໄດ້ສີ່ຖ້ຽວ ສີ່ຖ້ຽວຫ້າຖ້ຽວນີ້ແຫຼະເນາະ. ຊິເອົາແຖວນີ້ອອກ ແລ້ວກໍປຸ໋ຍນີ້ຈັກໜ້ອຍກໍຊິເບິດແລ້ວທຸກຄົນເນາະ. ໃກ້ລະ ເຈົ້າຊິໃສ່ປຸ໋ຍນີ້ປະມານເດືອນ 10 ຊິໃສ່ອີກທຸກຄົນ ປີໜຶ່ງໃສ່ສອງເທື່ອເນາະ. ຊ່ວງທີ່ແບບວ່າຝົນຕົກໃໝ່ໆ. ເອົາເດ້ ເດ້ ເດ້ ເດ້. ຕົວຊິໄດ້ໄປສວນ ວັນນີ້ຮອບສອງ. 50 ໂລທຸກຄົນ. 88. ມີຢູ່ ກິນຄົນດຽວນະ ອັນນີ້ໃຜກິນໝູ. ໄປລົດສາເລັງນະຄອນລາຊະສີມາ. ໄປລົດກໍໄດ້. ໂອ້ຍ ໂຕ. ຮະ? ອັນນີ້ແຫຼະທຸກຄົນ. ໂຕເອົາເງິນໄໝ? ຂອບໃຈ. ເອົາ ໂຕເອົາເງິນ. ເອົາ ໂຕເອົາເງິນໄປມ້ຽນໄປ. ເອົາເງິນໄປມ້ຽນໄປ. ເອົາໄປມ້ຽນໃຫ້ແມ່ເດີ ໄປມ້ຽນໃນຕູ້ພຸ້ນນະໄປ. ໄປມ້ຽນໃນຕູ້ໄປ. ໄປເອົາໄປມ້ຽນໄປ. ນີ້ເບິ່ງເດີທຸກຄົນເດີ ໄປເອົານີ້ລະ. ໄປເອົາເງິນ. ໂຕເອົາໄປໄວເດີທຸກຄົນ ເອົາໄປເທື່ອລະສອງສອບ ເພາະວ່າທາງເຂົ້າເຮົາມັນນ້ອຍ. ໄປເອົາເງິນໄວໆໄປ. ເອົາເງິນໄວໆໄປ. ເພິ່ນໃຫ້ນະແມ່ຕູ້ກະພໍ ເອົາເງິນໄວໆກ່ອນ ເອົາເງິນໄວໆ. ໂອ້ ແປງກັບໝູ່ນະ. ເອົາໄປ ແມ່ພາເອົາເງິນໄວໆໄປ ແມ່ພາເອົາເງິນໄວໆໄປ. ເອົາ ໄປ ເຈັບເດ້ເນາະ. ເອົາໄວ້ເດີ. ອັດໄວ້ ໄປ. ເຮັດອັນນີ້ ໄດ້ໄປຄືເກົ່າຫວາ? ເອົາລົດນ້ຳໃສ່ກໍຕ້ອງໄດ້ທັກປອກ ຊື້ເຫຼັກມາທັກປອກ ເທຄານ ຄານໄປພຸ້ນ ປອກຂຶ້ນ. ອັນນັ້ນພໍ່ຈ່ອຍ ປອກຢູ່ອັນນີ້ກໍມີ ຢູ່ບ່ອນອັນລູກເຮັດໂຕະນີ້ນະ. ເກັບມາໂລດ ມີຢູ່ໃສເກັບມາ. ບໍ່ ເຫຼັກເສັ້ນ ມັນເປັນເຫຼັກເສັ້ນ ແຕ່ມັນເປັນປອກນ້ອຍກໍ ປອກ 10. ອັນນີ້ຖືກ ອັນປອກນ້ອຍກວ່າຫັ້ນອີກ ໜ້າຈະປອກຫົກໜຶ່ງ. ໂອ້ຍ ນ້ອຍໂພດ ຫົກ. ໄປເອົາໃໝ່ນະຊັ້ນເນາະ. ຂຸດໃໝ່. ເຮົາຈັ່ງໄປເອົາ. ວ່າງຂຸດໂລດ ມື້ແລງນະ ມື້ນີ້ວ່າງຈັກໜ້ອຍ ພໍໄປວຽກລູກ ພໍຂຸດອັນນີ້ກ່ອນ ເອົາແລ້ວມັນກ່ອນ ດຽວມື້ແລງລະຍໍຫຼັກໃສ່ ແລ້ວຈ່າຍໆໆ ແລ້ວກໍເອົາຊີເມັນມາຖົມ ດິນ ຝັງຫຼັກກ່ອນເນາະ. ຖົມ. ອັນ ແບບ ມື້ອື່ນອັດແບບ. ບັດອັນນະ ເຮົາກໍ່ຂຶ້ນປະມານສີ່ບລັອກຕິ. ເທົ່າໃດກໍຢ່າແຫຼະ ກໍ່ຂຶ້ນຈົນລະໄດ້ລະດັບພໍໄຫຼພຸ້ນແຫຼະ. ທາງນີ້ກໍກໍ່ຂຶ້ນບໍ່ໃຫ້ວິດແມັດ 50 ຂຶ້ນເມືອຈາກພື້ນໂຕນີ້ ຍັງພື້ນໂຕນີ້ຍັງເຈົ້າ. ກໍ່ຫຼາຍໄປແລ້ວພຸ້ນນະ. ເອີ ໄປຮອດພຸ້ນແຫຼະ ຮອດນັ້ນນີ້ນີ້. ເອົາ ຄື ບັດນີ້ແຫຼະ ເຮົາສະຫຼົບລົງຕາມໜ້າດິນນີ້ ແລ້ວຈຶ່ງໄປເອົາຜັກໜຶ່ງລົງໃສ່ໜ້າດິນຕົວນັ້ນ. ເອົາ ຄືກໍ່ສູງແທ້? ຮະ? ຕົວນີ້ສູງອາໄສລະດັບຊິຕັດແຫຼມລົງມາເດ້. ອາໄສນ້ຳມັນມາບາດດຽວ ເວລາມັນໂຄ້ງມັນຕ່ຳນະ ມັນຈະ ໂອ້ ກໍ່ແຕ່ບ່ອນນີ້ນີ້ຕິ? ນ້ຳໜັກ ກໍ່ອັນກັນດິນຕິ? ອັນນີ້ໄດ້ກໍ່ແທ້ອັນນີ້ ແຕ່ວ່າໂຕນີ້ອັນເອົາບລັອກບໍ່ ເອົາຫີນເນາະ? ບລັອກເອົາຫີນ ບລັອກເອົາເນາະ ບໍ່ມີເວລາເກັບດອກຫີນ ບໍ່ລ່ອນເນາະ. ບໍ່ລ່ອນເກັບ ຄັນມີ ເອົາບລັອກໃຫຍ່ເນາະ ມີລົດໄປເກັບເອົາມາທ່ອນໆໆໄວ້ນະ. ແຕ່ວ່າເຮົາເຮັດອັນ ເຮັດຮູມັນເດ້. ຮະ? ເຮັດຮູນະ ເຮັດກວ້າງສ່ຳໃດ? ຮູນີ້ຫວາ? ແມ່ນ ແມັດປາຍ. ຫຶ? ປາກມັນນີ້ແມັດປາຍ. ບໍ່ ບັດຕັ້ງຂຶ້ນນະ ສີ່ກ້ອນກໍພໍເນາະ. ສ່ຳລະດັບມັນໂຕນີ້ນີ້ແຫຼະ ເບິ່ງ ອວມຫົວພໍ່ນີ້ນະ ສ່ຳໂຕນີ້ນີ້ນະ ກະວ່ານ້ຳນີ້ຍັງຊິຂຸດໂຕນີ້ລົງ ເທຄານໂຕນີ້ຂຶ້ນເມືອເທຄານປົກ ກໍ່ຂຶ້ນໄປເທຄານປົກ ຖົມ ແລ້ວກໍ່ຂຶ້ນມາຕັ້ງແຕ່ພຸ້ນ ຕັດແລ້ວແຕ່ຫົວເສົາພຸ້ນລົງມາໃສ່ນີ້. ເວລາລູກຖົມມານະ ເອົາແລ້ວໄປນະ ເຮົາຈຶ່ງບໍ່ໄດ້ຖົມຫຼາຍເດ້ ສອງມາ ເຮົາບີບຮ່ອງມັນນີ້ ນ້ຳມັນຈະຂຶ້ນໄລຍະສູງເດ້ ເວລາມັນມາບາດດຽວ ມັນຈະຂຶ້ນສູງ ແລ້ວມັນໄປຕ່ຳພຸ້ນ ແລ້ວມັນໂຄ້ງໄປ ໂຄ້ງພຸ້ນ ມັນຈະແລ້ວມັນຊັດປູດລົງພຸ້ນດອກ ໂຕນີ້ມັນຈະສູງກວ່າໂຕນັ້ນ. ແບບວ່າ ອໍ ເອົາລະດັບໂຕນີ້ໃຫ້ມັນສູງ ແຕ່ທາງນີ້ມັນກໍຊິຕ່ຳລົງ ຄືວ່າ ເຂົ້າໃຈລະ. ແຕ່ວ່າເຮັດໃຫ້ມັນພຽງກັນເບິດເນາະ. ມັນມີບັນຫາຫຍັງ ເວລາອະນາໄມເຮົາເຂົ້າໄປເຂົ້າມາ ອະນາໄມງານນະ ສ່ຳນີ້ສ່ຳພໍນີ້ກໍພໍແລ້ວນີ້ນະ ເພາະວ່າທັງຂ້າງໄດ້ກໍ່ຂຶ້ນໄດ້. ເຂົ້າໃຈລະ. ຕັດສະຫຼຸບລົງໃສ່ນີ້ໄດ້ ແລ້ວວາງອອກ ຕັດນີ້ອອກ ລູກກໍຖົມເຈີໄປ. ມີແຕ່ເອົາລະດັບໂຕນີ້ກ່ອນເນາະ. ນີ້ລູກຈະກໍ່ລັດ ຢາກເຮັດພັກຄືໂຕນີ້. ມີແຕ່ໄດ້ກໍ່ໂຕນີ້ຈົນຈຳພຸ້ນແຫຼະເນາະ ກ່ອນ ຈົນຈຳເທິງພຸ້ນແຫຼະ ມັນໄດ້ລະດັບແຫຼະ. ຄານໂຕນີ້ກໍເລີ່ມກໍ່ແລ້ວນະ. ໂອ້ ຄືອັນລະດັບປານນີ້ ຢ້ານອັນນະ ຢ້ານສ່ຳອັນເສົາພີ້ຢູ່ເດີ. ບັກສູງ ພຸ້ນແຫຼະ. ປາດໂທ້ ກໍ່ພິລຶກຂະໜາດເລີຍ. ອາໄສຖົມມາເດ້. ເທຄານນີ້ປະມານສາມຄານພຸ້ນຕິເບາະ? ເບິ່ງ ຄານຕີນ ຄານສອງ ສອງຄານ ຄານກາງ ຄານເທິງຫົວ. ລວມກັບຄານອັນ ຄານພື້ນກໍເປັນສາມ. ມັນຈຶ່ງຊິຢູ່ສູງປານນີ້. ແຕ່ວ່າອັນນັ້ນເດ ເຮົາຊິອັນນ່າ ເຮົາເທຄານຍາວໄປຮອດພຸ້ນເລີຍຫວາ? ຍາວພຸ້ນເລີຍ. ແລ້ວເຮົາຊິໄປເຈາະເສັ້ນເຫຼັກຍຶດໃສ່ຕົວນັ້ນໄດ້ຈັ່ງໃດຫວາ? ຍຶດໃສ່ກອດເສົາໂລດແຫຼະ ເຫຼັກກອດເສົາຂຶ້ນມາລາຍອອກມາ. ໂອ້ ທາງນີ້ກໍຊິຕັ້ງເສົາຢູ່ເດ້ເນາະ. ເສົາວາງຫັ້ນເດ. ໂອເຄ ເສົານີ້ ເທຄານຕັ້ງເສົາແລ້ວກໍກໍ່ຄານຫົວມັນ ກໍ່ລັດຂຶ້ນເມືອແລ້ວກໍເທຄານກາງ. ໂອເຄ ເອົາ ຈັດໄປຊັ້ນນະ. ເອົາປຸ໋ຍໄປສົ່ງກ່ອນ ໄປຫວ່ານປຸ໋ຍກ່ອນມື້ນີ້ ກໍໜ້າຈະແລ້ວເຄິ່ງມື້ຢູ່ດອກ ແລ້ວລະກໍຈຶ່ງມາຕໍ່. ໂອເຄ ໄປທຸກຄົນ ດຽວໄປສົ່ງປຸ໋ຍກ່ອນ. ໃສ່ໂຕໃດ ໂຕໜູ? ໂຕໜູໃສ່. ໂອ້ ອັນນັ້ນຄວາຍອັນນັ້ນນະ. ໂຕໜູເດ. ຖືກແລ້ວ ຖືກແລ້ວ ຊົມເຊີຍແດ່. ຊົມເຊີຍ. ອ່ະ ໂຕໃດ ໂຕໄກ່ ໂຕໄກ່ເດ. ໂອ້ຍ ຊົມເຊີຍ ຊົມເຊີຍ. ໄຂ່ ໄຂ່ເດ ຂໍໄຂ່ເດ. ໄຂ່ມັນໂຕນີ້ ໄຂ່ນະ. ໄກ່ກັບໄຂ່ເດ້ ຟັງດີໆເດ້. ໄຂ່ ເອົາໂຕໄຂ່ດູ ໄຂ່ດູ. ໂອ້ ບໍ່ຮູ້ໄຂ່ສຳລັບໂຕນີ້ ບໍ່ເປັນຫຍັງ ຫາກະຮຽນມື້ແລກເນາະ. ບັດນີ້ມີໂຕອັນນີ້ ບັດນີ້ນະ ລວງໝູປີ້ນ. ເອົາໂຕໃດ ໂຕປາ ປາຢູ່ໃສ? ປາ ມົວລະ ປາ ເອົາປາເດີ ປາດູ ມັນຂີ້ຄ້ານເລີຍກ່ອນ. ເອົາປາ ເອົາປາໃໝ່. ປໍປາຢູ່ໃສ? ປໍປາ ຖືກລະ. ລິງເດ ລິງເດ. ລິງໃສ ລິງ? ໂອ້ຍ ອັນຖ່າຍ ລິງຢູ່ນີ້ ຖ່າຍຄລິບລະມົວ ມົວເນາະ. ຖ່າຍຄລິບລະມົວ ມົວວ່າຕອນຮຽນດີໆ ແລ້ວບໍ່ມົວ. ໄປ ດຽວໄປສົ່ງປຸ໋ຍກ່ອນ. ໂຕຫໍງໍ ເຂົາເຈົ້າໃສ່ໂຕອີ່ຫຍັງເບິ່ງດູ. ຫໍງໍ ເດ້ໆ ໄກລະ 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 ຂ້ອຍເຫັນຢູ່ນະ ທາງເທິງສຸດນະ. ເດ້ໆໆ ເຂົາໃສ່ໂຕອີ່ຫຍັງ? ໂອ້ ເງິນເອີຍ. ເຂົາເຈົ້າຄືບໍ່ໃສ່ໂຕຫຍັງຫວາ? ງໍເງິນ. ໄປລະ ຈັດລະບຽບກ່ອນ. ໂອ້ ຄັນບໍ່ມີງ່າໄມ້ຄືຊິໄດ້ຂຶ້ນໄດ້ສູງ. ຫຼີກງ່າໄມ້ລະມັນແຮງຕົກ. ທຸກຄົນ ໂຕຂີ່ລົດຈັກຂຶ້ນໄປ ໄປເທິງພຸ້ນ ເຫັນບໍ່? ເຫັນເປົາປູນບໍ່ທຸກຄົນ? ເປົາປຸ໋ຍບໍ່? ເຫັນບໍ່? ໂຕຊິຂີ່ລົດຈັກຂຶ້ນໄປເນາະ ເອົາໃສ່ທາງໜ້າໄປນີ້ ໂຕຂຶ້ນເທິງ. ເບິ່ງອັນນີ້ຄືວ່າຕ່ຳ ແຕ່ວ່າທີ່ຈິງມັນຊັນຢູ່ເດ້ທຸກຄົນ. ຊັນຂຶ້ນແບບວ່າຊັນຂຶ້ນເຍືອກເລີຍ. ຕັດຫຍ້າລະງາມໆ ກໍເປັນຕາເບິ່ງເອົາແທ້ເອົາວ່າ. ຕອນນີ້ແມ່ຈັນຫວ່ານປຸ໋ຍໄປໄດ້ໄລຍະໜຶ່ງແລ້ວນະທຸກຄົນເນາະ. ສັງເກດປຸ໋ຍກໍຊິເປັນປະມານນີ້ເລີຍທຸກຄົນ ເຫັນບໍ່? ນີ້ ບໍ່ແມ່ນໝາກຫີນນະ ອັນນີ້ປຸຍ ເມັດປຸຍເນາະ ຢູ່ຕາມພື້ນນີ້ແຫຼະທຸກຄົນ ເຫັນບໍ່ນີ້ ນີ້ແມ່ນໝົດນີ້ ນີ້ ນີ້ແຫຼະໄສ້ເດືອນມັນຈຶ່ງວ່າໂຕໃຫຍ່ນະທຸກຄົນ. ເຮົາຫວ່ານອັນນີ້ແລ້ວມັນກໍມາກິນ ຫຼັງຈາກມາກິນແລ້ວມັນກໍໃຫຍ່ ບັກໃຫຍ່ ເຫັນບໍ່? ຫວ່ານສະຢູ່ຈຸດໃດກໍມີເນາະທຸກຄົນເນາະ. ຝົນຕົກມາບາດໜຶ່ງແລ້ວກະງາມ ບາດນີ້ສວນຢາງເຮົາກະຊິຢາງອອກດີເນາະທຸກຄົນ ບຳລຸງໄວ້ເນາະ. ບໍ່ແມ່ນເຮົາຊິເອົາແຕ່ເງິນນຳມັນ ເຮົາຕ້ອງໃຫ້ມັນກິນນຳ. ຂູດເນື້ອຂູດຢາງມັນອອກ ບໍ່ລ່ອນກໍເນາະ. ໄປ ດຽວໂຕ້ຍຊິເອົາປຸຍໄປກະແຈກກະຈາຍໃສ່ກ່ອນ ມ້ຽນກ່ອນ. ໂອ້ ມິສເຕີຕົ້ນຕານນີ້ບໍ່ກຣີດຢາງອີກແລ້ວນີ້ ມີດຍັງຢູ່ບ່ອນເກົ່າເລີຍ. ໂອ້ ໂຕ້ຍກຣີດຫຼິ້ນໆໄດ້ສອງຕົ້ນ ກຣີດຢາງລອງຫຼິ້ນໆລອງເບິ່ງ. ນີ້ ອັນນີ້ຕົ້ນທີໜຶ່ງເນາະ ຖ້າເບິ່ງຊິໄດ້ຫຼາຍບໍ່ ກຣີດຕອນສວຍ. ຕົ້ນທີສອງ ດີລາກຣີດຕົ້ນນີ້ນຳເນາະ. ຕົ້ນນີ້ຄືວ່າອອກເອົາຫຼາຍ ກໍເລີຍກຣີດລອງເບິ່ງ. ຕົ້ນທີສອງເນາະ ນ້ຳເງິນນ້ຳຄຳເດ້ທຸກຄົນ ໄຫຼອອກມາປັບໆໆນະ ແມ່ນທຳມະດາເດ້. ປຸຍກໍຍັງກາເງິນໄຫຼມາລະ ຊິໄຫຼແທ້ບໍ່ລະ? ດຽວໂຕ້ຍຊິເອົາອັນນ່າ ປຸຍໄປແຈກຢາຍກ່ອນເນາະທຸກຄົນ ໃສ່ລົດຈັກແຫຼະ ແຈກຢາຍ ຂຶ້ນໄປເທິງພຸ້ນ. ເອົາລົດຈັກໃສ່ມາກ່ອນ ໜ້າທີ່ເນາະທຸກຄົນເນາະ. ລົດກໍບໍ່ຮູ້ຊິໄຫວບໍ່. ສາມ ສີ່ ຫ້າ ຫົກ ເຈັດ ແປດ ທັງໝົດແປດກະສອບທຸກຄົນ ຕ້ອງໄດ້ນຳຂຶ້ນໄປ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເພາະວ່າສອງກະສອບເຕີໄປຢາຍໄປຮຽບຮ້ອຍ. ເບົາໆເດີທຸກຄົນເດີ. ເອົາໄປຮອບລະ 50 ກິໂລ. ໄປເບິ່ງທຸກຄົນ ວ່າໂຕຊິໄປຢຸດຢູ່ໃສ. ດຽວໂຕຊິ ຕອນຊິເອົາລົງເນາະ ຊິຖ່າຍໃຫ້ເບິ່ງອີກ. ດຽວຕອນຖ້າຂີ່ລົດຂຶ້ນໄປນີ້ຄືຊິບໍ່ໄດ້ຖ່າຍ ເພາະວ່າບໍ່ມີຄົນຖ່າຍໃຫ້ເນາະ. ໄປລຸຍນຳກັນ. ຖືວ່າຍັງບໍ່ສູງເນາະ ເພາະວ່າເອົາມາໄວ້ນີ້ກ່ອນ. ຈັກໜ້ອຍໂຕຊິເອົາຂີ່ມາທາງນີ້ແລ້ວຂຶ້ນທາງນີ້ ມັນຊິບໍ່ຊັນປານໃດເນາະ ມັນຊິພໍໄດ້ເນາະ. ແຕ່ຮອດແຖວໆປະມານນີ້ນີ້ຊັນເຕີບລະ. ໄປລຸຍຕໍ່. ເຮົາກໍເຮັດໄດ້ສ່ຳນີ້ເດີຫົວໜ້າເດີ ຫຼາຍກວ່ານີ້ເຮົາກໍເຮັດໃຫ້ບໍ່ໄດ້ລະ. ຊັນບໍ່ບາດນີ້ທຸກຄົນ? ຊັນເດ້ ເຕີບໜຶ່ງເນາະວຽກນີ້. ໃຈແທ້ ຄັນມີແນວຄາດເອິກນີ້ ໂອ້ ຄັກແທ້. ໄປເອົາໂກໂປບໍ່ວະ? ມັນດີທຸກຄົນເນາະ ຄັກດີກໍ. ລຸ້ນວ່າຈັກເພິ່ນຊິໄປຮອດໃສ ໄປຈັບໂກໂປພໍດີກໍບໍ່ວະ ມາໃຫ້ທຸກຄົນໄດ້ມາເບິ່ງນຳກັນ. ບັນຍາກາດຄືຊິດີເນາະ ມ່ວນເດ້. ຖ່າຍມຸມເທ່ໆ ແບັດໂກໂປພັດເບິດຊ້ຳທຸກຄົນເດ້. ສາກຖິ້ມໄວ້ກ່ອນເນາະ. ໂອ້ຍ ແລ້ວວັບ ດຽວຊິຄ່ອຍເອົາຂຶ້ນຄືເກົ່າ. ໃກ້ຊິເບິດລະ ແລ້ວຊາດເນາະ. ນີ້ພໍດີໃຫ້ມີນາຖ່າຍໃຫ້ເລີຍ. ອຸດສ່າໄປເອົາໂກໂປໄປຊິໄດ້ຊັອດເທ່ໆ ພັດແບັດບໍ່ມີ ໂກໂປ ຊັອດປິວ. ໜັກເວີ້ຍ. ໂອ້ ບໍ່ໄດ້ເອົາ ບໍ່ໄດ້ເອົາໃຫ້ກິນ. ຫື? ໂຕແມວນີ້ ຢູ່ຫັ້ນລາວເອົາໃສ່ລົດ ຫຼັງລົດໄຖໄປກ່ອນ ຫຼືລາວເອົາກອງປຸຍ. ເອົາໄວ້ເປັນຍ່ານຫວາ? ຄ່ອຍພໍຫວາ? ເອີ ເອົາໄວ້ເປັນຍ່ານ ເປັນຍ່ານ ຍ່ານລະສອງສາມເປົາ ສອງສາມເປົາ. ດຽວເຮັດຍ່ານກັນລະ ຈະໄດ້ເອົາຂຶ້ນເທື່ອລະເປົາ ຂະຫຍາຍເລີຍ. ໂອ້ ມຶງເອີຍ ຍັງມັນໜັກ. ຈັກໂລວະ? 30 ປາຍ 40 ໂລ. ອ້າວ ຂຶ້ນໄປລົດບໍ່ມື່ນບາງຢ່າງຫວາ? ຮະ? ບໍ່ມື່ນບາງຢ່າງຫວາ? ລົດ ມັນບໍ່ປັນຫາ ມັນບໍ່ມີແຮງຂຶ້ນ. ໂອ້ ບໍ່ມື່ນດອກ ໄປ ໂຍ ໂຍ ໂຍ. ເອົາໄວ້ເປັນຍ່ານ ພຸ້ນນະ ພຸ້ນນະ. ຖ່າຍໄດ້ແທ້ ຖ່າຍໄດ້ແທ້. ມື່ນບາງຢ່າງຢູ່ກໍ ຢ່າວ່າບໍ່ມື່ນເດີ. ຊິຢູ່ປ່າບໍ່ດີ. ໂອ້ ເອົາແທ້. ຄັກຢູ່ ເພາະວ່າເທີກໍຊິເອົາລົດຂຶ້ນໄປເລີຍ. ຮະ? ເອົາລົດຂຶ້ນໄປຈັບເທິງເລີຍຫວາ? ຈັບເທິງບໍ່ໄດ້ ລົດນີ້ມັນບໍ່ມີແຮງ ແຮງມັນໝົດ. ອັນນີ້ກໍເອົາສ່ຳແຮງມັນໄດ້. ລົດຊິງແມ່ນເນາະ ລົດຊິງຂຶ້ນລ່ອງມາເລີຍ. ວ່າຊັ້ນເດ້ ເພາະວ່າຄັດ CRF ນີ້ ໂອ້ ຄັກແທ້. ຊື້ມາໂດຍງານນີ້ໂດຍສະເພາະເອີຍ. ຄັດ CRF ນີ້ ໂອ້ ຮອດ ຊື້ມາງານ ແຖວບ່ອນສັ້ນໆນະ ມັນບໍ່ຂຶ້ນລະ. ຊື້ມາງານຂົນປຸຍໂດຍສະເພາະ. ມັນຮອດແຕ່ອັນນະ ຮອດແຕ່ບ່ອນຫັ້ນລະ ບ່ອນຫັ້ນໄປລະມັນສັ່ນຂຶ້ນອີກເດ້. ແມ່ນ ເອີ ມັນສັ່ນ ແຮງລະເບິດ ຈັກກໍຮ້ອນຂະໜາດ ໃບຢາງອີກ ມື່ນປະລຶດປະລືເລີຍ. ເຄື່ອງຈັກຢູ່ຂະໜາດກໍ ແຕ່ວ່າກະເອົາໄປສ່ຳທີ່ໄດ້ແຫຼະ. ເອົາອັນ ຕອນແກ່ເຂົ້າມາ ເອົາລົດໃຫຍ່ແກ່ເຂົ້າມາຫວາ? ລົດຈັກໄດ້ຂົນເທື່ອລະສອງເປົາ. ເອົາຈັກຂົນມາເອົາ. ມັນທາງແຄບໂພດ ເອົາຈັກຂົນມາເທື່ອລະສອງ ເທື່ອລະສອງ ສອງ ສີ່ ຫ້າ 10 ເປົາຫວາ? 15. 15 ເປົາ. ຈັກຮ້ອນນີ້ຂະໜາດຂຶ້ນນີ້ ມັນບໍ່ໄດ້ໃຊ້ແຮງ. ອີກແລ້ວມັນວ່າ ໂອ້ຍລະ ມີເລກໜຶ່ງຢ່າງດຽວ. ມັນໄດ້ໄວ້ເປັນຍ່ານເປັນຍ່ານໄປ. ຄືຊິຂະໜາດລົດນີ້. ໂອ້ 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 ໂອ້. ເກືອບ. ມື່ນໄປຢ່າງ. ຕອນລົງສະບາຍຢູ່ ຕອນລົງ ຕອນຂຶ້ນນີ້ຕິ ໂອ້ ໂລ່ງຕາຂະໜາດຕັດຫຍ້າລະ ໂລ່ງຂະໜາດເນາະ. ຈັກຮ້ອນລະບໍ່ຂຶ້ນເລີຍ. ແມ່ນຫວາ? ມັນມື່ນໄປຢ່າງເດ້. ມັນຮ້ອນໂພດ ມັນໃຊ້ແຮງຫຼາຍລະ ຮ້ອນໆ. ມັນປະລຶດປະລື. ມາ ມາເລີ່ມມາທຸກຄົນ ດຽວໂກໂປຄາດເອິກໃຫ້ເບິ່ງ. ເຮັດສວນຢາງເທິງ ຄືຊິໄດ້ແປງທາງເນາະ. ຂີ່ຫຼາຍກັບລົດຫັ້ນນະ ລົດໄຖ ຕ້ອງຂຶ້ນໄປໄດ້ ບໍ່ທັນຕາຍແທ້ ຈົກຢາງ. ຕັ້ງລຳກ່ອນ. ໂອ້ໂຫ ຕໍ່ໃຫຍ່ແທ້. ເມື່ອຍລະພະຈັນ ຂ້ອຍກໍເມື່ອຍຄືກັນ ຂົນຂຶ້ນໄປບໍ່ແລ້ວຈັກເທື່ອ. ມາ ລຸຍ. ອ້ອມທາງນີ້ດີກວ່າ. ຮະ ໄວ້ເທິງນີ້. ອັນນັ້ນມັນໄກໂພດເນາະ. ມັນຊອກທາງຂຶ້ນກ່ອນ ແຖວນີ້ມັນມີໝາກຫີນຫຼາຍນະ. ມັນຕ້ອງເຈີດແຕ່ທາງນັ້ນມາພີ້. ໝົດແລ້ວນີ້ຍັງຕິ? ຮອບໜ້າຊະ. ຮອບນີ້ມັນໄດ້ເຈີດທາງນີ້ລະ. ຕ້ອງຄ່ອຍໆສະຫຼຽງຂຶ້ນນະທຸກຄົນ ຈັ່ງຊິໄປໄດ້. ໂທ້ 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 ປຸຍຊິເຫ່ຍແລ້ວທຸກຄົນ ປຸຍຈະຫຼົ່ນແລ້ວ. ເພື່ອຊິເອົາຂຶ້ນໄປຮອດບ່ອນໝູ່ ບ່ອນທາງເທິງພຸ້ນເນາະ. ຂຶ້ນ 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 ຂຶ້ນ. ໂອ້ ໄປ ຂັບເບກບາດນີ້. ອັນນີ້ບໍ່ແມ່ນວ່າເອົາລົງ ມັນຫຼົ່ນເອງທຸກຄົນ. ນີ້ທຸກຄົນ ຄວາມຊັນ ເທົ້າ ທຸກຄົນ ຂໍໂທດເດີ. ຕຳຕໍ່ເນາະ ຕຳແຕ່ຊຸດກ່ອນພຸ້ນນະ ແຖວນີ້ບໍ່ແມ່ນຕຳແຖວນີ້ເດ້. ມາເບິ່ງວັດລົງເດີທຸກຄົນບາດນີ້. ຄວາມຊັນນະ. ອັນຈັກລົດຂຶ້ນນີ້ ໂອ້ ໄປເທິງອັນສະບາຍ ກໍບໍ່ໄດ້ຢ້ານຂີ່ລົດຂຶ້ນເທິງສ່ຳມັນ. ເບກຈົນຕິດທຸກຄົນເດ້ ເບກມັນດຸຫຼາຍ. ເອີຍ ຂີດຫຼິ້ນແຕ່ເຊົ້າ ຍັງບໍ່ເຊົາໂຍດປານນີ້ ສອງຕົ້ນ. ກໍບໍ່ເຊົາດອກ ຕອນນັ້ນມາຂີດນີ້. ຕອນນີ້ຈັກໂມງວະ? 9 ໂມງ 50. ໂອ້ ໄອ້ຂີດໜ້າຈະປະມານ 8 ໂມງເຄິ່ງ. ລູກເຂົ້າຫ້ອງນ້ຳແລ້ວເຂົ້າໄປຄືນລະ. ມື້ໜຶ່ງອະ ເອີ ຕໍ່ ສາມເປົາ ໄວ້ພຸ້ນທຸກຄົນ. ເອົາມາກະແຈກກະຈາຍໄວ້ເບິດລະທຸກຄົນ. ກະຊິໄດ້ເອົາປຸຍນີ້ທຸກຄົນ ຊິຂົນປຸຍນີ້ຂຶ້ນໄປໃຫ້ຕົ້ນຕານອີກເນາະ ເພາະວ່າມັນກະສູງຢູ່ເດ້ທຸກຄົນ ສູງຢູ່ກໍ ເພິ່ນກະຊິຄ່ອຍໆທະຍອຍຂົນໄປ ຂຶ້ນໄປເນາະ. ເອົາໄປເທື່ອລະກະສອບ ຕັ້ງໃສ່ຫົວນີ້ແຫຼະໄປ ເທື່ອລະກະສອບ ເທື່ອລະກະສອບ. ແຕ່ວ່າປຸຍນີ້ຊົງຊິບໍ່ພໍນີ້ ເບິ່ງຈາກສະພາບລະ ຊິຫວ່ານໄປ. ກໍຍັງບໍ່ພໍເນາະທຸກຄົນ. ບໍ່ພໍກໍໄປເອົາເພີ່ມ ພໍແລ້ວກໍເຊົາເນາະ. ຮ້ານເຮົາຢູ່ໃກ້ໆນີ້ນະທຸກຄົນ. ດຽວໂຕຊິຂົນຂຶ້ນກ່ອນ ຄືຊິບໍ່ໄດ້ຖ່າຍດອກ ເພາະວ່າຄົນຄົນດຽວແດ່ ແລ້ວກໍເອົາຫາມຂຶ້ນກໍຍັງພໍຕາຍແລ້ວເນາະ. ແຕ່ຊິໄປຖ່າຍຕົ້ນຕານຫວ່ານໜ້ອຍໜຶ່ງເນາະ ແຕ່ວ່າໂຕຊິຂົນເປົານີ້ຂຶ້ນໄປກ່ອນ. ໄປ ຂຶ້ນມາຊື່ກໍຍັງຊິຕາຍລະ. ຈັບໄດ້ແຕ່ຫ້າມກັດ ບອກເລີຍ. ໂອ້ ແຕ່ຢ້ານແທ້ ມີໄມ້ຖິ້ມໄວ້ນີ້ອີກ. ໂອ້ ດຽວຊິໄປເອົາຕົວເຄິ່ງໜຶ່ງຂຶ້ນມາອີກ. ໂອ້ ເຜິ້ງຕອມພິລຶກວ່ະ ເຜິ້ງຕອມ ເຜິ້ງຕອມພິລຶກໂພດຊິເດ້. ເຫື່ອອອກ ມັນລະມາຕອມມືແທ້ວະ. ເອົາຕົວເຄິ່ງໜຶ່ງບໍ່ເອົາອີກວະ. ປາໂທ ຂາຈົນລອຍ ຍ່າງຂຶ້ນກໍພໍຕາຍແລ້ວ. ປາໂທ ຫົວເຂົ່າໄປເລີຍ ຫົວເຂົ່ານີ້ໄປເບິດເລີຍທຸກຄົນ. ເອົາຂຶ້ນເນາະ ເປົາດຽວ ເອົາຂຶ້ນ ຖາມວ່າໄກບໍ່ ປະມານ 5 ແມັດ 50 15 20 ພໍດີ 20 ແມັດທຸກຄົນ. ໄປຕໍ່ບໍ່ໄດ້ ເຂົ່າສັ່ນ. ດຽວເອົາໂຕເຄິ່ງໜຶ່ງຂຶ້ນມາອີກເນາະ ອີກອັນໜຶ່ງ. ໃສ່ໝວກພ້ອມ ເພາະວ່າເຜິ້ງມັນມາຕອມໂພດ ຢ້ານມັນຊິກັດເຮົາ. ໂອ້ ຂາສັ່ນ. ລຶກຂະໜາດເນາະ. ຄັນຊ່ຳນີ້ແທ້ກໍພໍສູ້ໄດ້ຢູ່. ໂອ້ ເຜິ້ງອັນນີ້ແໝ ພຸ້ນນະ ມັນລະມາຕອມແຕ່ມືກັນ. ຕອນນີ້ນີ້ກະເອົາຂຶ້ນມາວາງໄວ້ນີ້ແລ້ວນະທຸກຄົນເນາະ ແລ້ວກະຄ່ອຍໆໃສ່ໄປອີກເນາະ. ໃກ້ຊິແລ້ວແລ້ວແຫຼະ ແມ່ຈັນກໍຮອດຫັ້ນແລ້ວ ຍັງເຫຼືອອີກ ໜຶ່ງ ສອງ ສາມ ສີ່ ຫ້າ ປະມານຫົກແຖວເນາະ ກະຊິແລ້ວ. ແຕ່ວ່າຟາກນັ້ນຫາບໍ່ໄດ້ເຮັດຫຍັງເລີຍ ຫຍ້າກໍຍັງບໍ່ໄດ້ຕັດເນາະ. ຢາງກຣີດມີດດຽວໜຶ່ງຕິນີ້ ແມ່ນບໍ່ຕານ? ມີດດຽວແມ່ນບໍ່ນີ້? ພໍແລ້ວແມ່ນບໍ່? ຮະ? ມີດດຽວຕິ? ຕົ້ນຕານທໍ້ໃຈເລີຍ ຕົ້ນຕານ. ກຣີດຢາງ ຢາງບໍ່ອອກຊ່ວງນີ້ ຄືວ່າແຫຼະ ມັນຫາກໍປົ່ງໃບແລ້ວ ແລ້ວກໍເຮົາກໍນານເປີດໜ້າຢາງ. ຄັນເຮົາກຣີດເລື້ອຍໆ ກຣີດເລື້ອຍໆ ແມ່ນນີ້ ອອກບໍ່ເຊົາເດ້ທຸກຄົນ. ເຮົາພັກໜ້າຢາງ ເຮົາຕ້ອງກຣີດ ກຣີດ ກຣີດໄປເລື້ອຍໆ. ຄັນບໍ່ກຣີດແຮງບໍ່ອອກ ມັນຕ້ອງໄດ້ຄ່ອຍໆກຣີດໄປ ກຣີດໄປ ກຣີດໄປ ປະມານເປັນເດືອນພຸ້ນແຫຼະທຸກຄົນ ມັນຈຶ່ງຊິອອກນະ. ຄັນກຣີດຕະຫຼອດເດ້ ຄັນບໍ່ກຣີດຕະຫຼອດ ອັນນີ້ກໍຢາກຫຍຸ້ງຢູ່. ຊົ່ວຊິກຣີດແລ້ວເນາະ ຢາງໝົດສວນ. ແມ່ຈັນກໍຮອດຫັ້ນລະ ບາງທີໂຕຊິລົງໄປເອົາຄຸກ່ອນ. ຄັນຊິວ່ານີ້ກໍຂຶ້ນມາໄກແລ້ວເດ້ຫັ້ນ ລົດໂຕຈອດໄວ້ລຸ່ມຫັ້ນ. ໂອ້ ທາງລົດໄຖນີ້ຄືຊິໄດ້ຂຶ້ນມາແລ້ວນີ້ ແລ້ວໂຕນີ້ນີ້ສັ່ນ ບໍ່ສັ່ນແຮງເນາະ ໜ້າຈະເປັນເສັ້ນໂຕນີ້ແຫຼະ. ຄັນເຮັດລົດໄຖຂຶ້ນ ໜ້າຈະເປັນເນີນໂຕນີ້ເນາະ ຕັນເນາະ. ແລ້ວລົດໄຖຊິໄດ້ຂຶ້ນເນີນໂຕນີ້ ໄປເນີນໂຕນັ້ນລະຕັນເລີຍ. ວ່າແລ້ວລົດໄຖເດ້ ລົດຈັກຄືກັນ ຄັນຢາກເອົາຂຶ້ນນີ້ຕ້ອງໄດ້ຂຶ້ນທາງນີ້ ໄປທາງນັ້ນລະແມ່ນຈົບເລີຍ ຊັນໂພດ. ແຕ່ຄັນຄ່ອຍຂີ່ຂຶ້ນມານີ້ເນາະ ຂຶ້ນມາໄດ້ກວ່ານີ້. ຂົນຂຶ້ນມາກະເປົາປາຍເນາະ ເອົາໄວ້ນີ້ເປົາໜຶ່ງ ໃຫ້ຕົ້ນຕານຍາມເອົາ. ເປົາໜຶ່ງນີ້ໄດ້ຈັກແຖວ? ເມື່ອຍ ລອຍເລີຍ ຂົນຂຶ້ນມາ. ດຽວຊິເອົາອອກຈາກເຄິ່ງເປົາລະ ຂີ່ລົດຂຶ້ນມາແຖວທາງນີ້. ອັນນີ້ແຫຼະເນາະ ລົດກໍວ່າ ລົດມັນກໍ ຄັນມັນຈົມເດ້ ມັນກໍຢາກຈົມແຫຼະ. ເອົາສົ່ງປຸ໋ຍບັກຫຼາຍໆເປົາ 15 ກະສອບຂຶ້ນມາ. ທາງບໍ່ແມ່ນນັ້ນນະ ຕ່ຳໆເນາະ ທາງບໍ່ກັນຊັນ. ແຕ່ຄັນເຮົາຈື່ແລວທາງນີ້ ຂຶ້ນມາໄດ້ກວ່ານີ້ ລົດນີ້. ໂອ້ ໂອ້ ມົດກັດ ມົດກັດ. ກໍຈົບແລ້ວທຸກຄົນ ກັບການຂົນປຸ໋ຍເນາະ ແຕ່ວ່າກໍຊິໄປເອົາເປ້ມາຫວ່ານປຸ໋ຍຊ່ວຍເພິ່ນໃຫ້ມັນແລ້ວເນາະມື້ນີ້. ໄປທຸກຄົນ ລຸຍເຕັມທີ່ເນາະ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີເດີ. ອໍ ເມື່ອຍທັງລອຍ.